ນສະຫວັນໄດ້ຈັດງານຕ້ອນຮັບພໍ່ແມ່ຄູບາອາຈານທີ່ມາລົງອຸໂບສັງຄະກຳຢູ່ທີ່ວັດໂພນສະຫວັນ ນະຄອນປາກເຊຂອງພວກເຮົາເນາະ. ຕອນນີ້ກະໄດ້ກຳລັງລໍຖ້າພໍ່ແມ່ຄູບາອາຈານທີ່ກຳລັງຈະເດີນທາງມາເອົາອຸໂບ ມາລໍສິນ ມາຟັງສິນ 227 ຂອງພະພິກສຸ ທຸກໆ 15 ຄ່ຳແລ້ວເນາະ ຈະໄດ້ມາເຕົ້າໂຮມກັນຄັ້ງໜຶ່ງເທື່ອໜຶ່ງ ເພື່ອມາສູດປະຕິໂມກ ມາເອົາສິນ. ນີ້ຈະເປັນບັນຍາກາດພາຍໃນວັດໂພນສະຫວັນ ນະຄອນປາກເຊ. ມື້ນີ້ກະເປັນມື້ງາມຍາມດີຂອງຄົນລາວຊາວພຸດ. ນີ້ຈະເປັນເຈົ້າພາບສັດທາທີ່ມາຖວາຍນ້ຳພະນາໃຫ້ພໍ່ແມ່ຄູບາອາຈານ ຜູ້ທີ່ເດີນທາງໄກມາເອົາອຸໂບເນາະ. ເອົາ ໃຜທີ່ເຫັນຄລິບນີ້ກະກົດໄລກົດແຊໃຫ້ເດີ ເພື່ອເປັນທຳມະທານ ວິທະຍາທານໃນການເປີດເຜີຍ ເຜີຍແຜ່ຂໍ້ມູນສິນລະທຳ ເປັນ ຖ້າໄດ້ເຫັນວ່າ ສະນັ້ນເຮົາມາວັດນີ້ຖືວ່າເປັນສິ່ງທີ່ດີຫຼາຍ. ສິ່ງລົບກວນກໍມີໜ້ອຍ ຄືຢູ່ເຮືອນໃນບ້ານ. ເອົາ ຕອນນີ້ກໍຈະເປັນບັນຍາກາດພາຍໃນສິມ ວັດໂພນສະຫວັນ. ເຮົາມາວັດມາວາຖືວ່າເປັນການສິ່ງທີ່ດີແລ້ວ ເປັນສິ່ງທີ່ດີ ໃຫ້ມາທີ່ໄດ້ຝຶກປະຕິບັດ. ຕອນນີ້ພໍ່ແມ່ຄູບາອາຈານກໍບໍ່ທັນໄດ້ມາເນາະ ລົງອຸໂບ ເອົາອຸໂບແທ້ກໍປະມານ 1 ໂມງເຄິ່ງ ຫຼືວ່າ 2 ໂມງ. ຂອງແມ່ເຖົ້າໂຫ ຂາຍອຸໂບ 50,000 ກີບ ແມ່ເຖົ້າກີບອີກ 20,000 ກີບເນາະ ລະກີບເນາະ. ສາທຸນຳເດີ ນັກຮຽນເດີ. ໃສ່ແວ່ນງາມເນາະ ໂຍມແມ່ເຖົ້າກີບ ເພິ່ນເຈັບຕາ ບໍ່ເປັນຫຍັງແມ່ ຕາໂມບໍ່ຄືກັນ ໃສ່ງາມໂພດ ແວ່ນໃຫຍ່ໆໂລດ ໃສ່ສີຕາ ໄດ້ມາ. ເອົາ ມື້ນີ້ກະມີເຈົ້າພາບແທ້ ບ້ານໂພນສະຫວັນ. ບໍ່ຮູ້ໄດ້ຊື່ເຈົ້າພາບນີ້. ເອົາ ມື້ນີ້ເປັນມື້ສຳຄັນໃນທາງພຸດທະສາສະໜາ ໄດ້ມີເຈົ້າພາບ ເຈົ້າພາບບ້ານໂພນສະຫວັນຂອງເຮົາເນາະ ໄດ້ມາຖວາຍນ້ຳປານະໃຫ້ພໍ່ແມ່ຄູບາອາຈານ ທີ່ມາໄດ້ລົງອຸໂບຢູ່ທີ່ວັດໂພນສະຫວັນ ນະຄອນປາກເຊ. ມື້ສິນໃຫຍ່ ສິນ 15 ເນາະ ມີເຈົ້າພາບ ເຈົ້າພາບຫຍັງແຫຼະ? ຊື່ເຈົ້າພາບຈັ່ງໃດ? ພິມມາສອນ ແມ່ອອກປິງຫວາ? ເຈົ້າພາບ ເຈົ້າພາບແມ່ອອກປິງເນາະ. ແມ່ອອກ ແມ່ອອກປານີເຫາະ ແມ່ອອກ ເອົາໂມທະນາບຸນນຳເດີ. ຂໍໃຫ້ໄດ້ບຸນໄດ້ກຸສົນຫຼາຍໆ ຂໍໃຫ້ບຸນຄຸ້ມຄອງຮັກສາ ຢູ່ດີມີແຮງ ຄ້າຂາຍລ່ຳລວຍ ເງິນຄຳເງິນທອງເດີ. ອັນນີ້ກໍເຈົ້າພາບກຸ່ມທີສອງ ເຈົ້າພາບຈັນຫີນສິລາ. ໂອ້ຍ ເຈົ້າໜ້ອຍ ຂໍອະນຸຍາດຖ່າຍຮູບເດີ ອັດວິດີໂອໄວ້. ເອົາ ນີ້ກໍເຈົ້າພາບຈັນຫີນສິລາເນາະ ພ້ອມດ້ວຍຄອບຄົວ ແລະ ຍາດຕິພີ່ນ້ອງ ໄດ້ມາຖວາຍນ້ຳປານະໃຫ້ພໍ່ແມ່ຄູບາອາຈານຢູ່ທີ່ວັດໂພນສະຫວັນ ເປັນມື້ສິນໃຫຍ່ເນາະ ສິນ 15 ເຈົ້າພາບ ໂອ້ ໂຕອີກ ເຈົ້າພາບຖວາຍນ້ຳປານະໃຫ້ພໍ່ແມ່ຄູບາອາຈານ ມື້ 15 ຄ່ຳ ສິນ 15 ຄ່ຳ ຢູ່ທີ່ວັດໂພນສະຫວັນເນາະ ນະຄອນປາກເຊ. ຕອນນີ້ກໍໄດ້ ພໍ່ແມ່ຄູບາອາຈານກຳລັງເດີນທາງມາເນາະ ສະເພາະໃນຕົວເມືອງປາກເຊເນາະ. ບັນຍາກາດຕອນນີ້ກໍອາກາດດີເນາະ ແຈ່ມໃສດີ. ນີ້ກໍຈະເປັນສິມ ທຳອະໄລທີ່ເຮົາພານຳໄປຕາມກິເລດເດີ ບາງຄັ້ງກໍຊິລົງສູ່ທີ່ຕ່ຳເດ້ ເຮົາຕ້ອງອາໄສການຫັກຫ້າມນຳ ຕາມກຳລັງເຮົາ ມາເບິ່ງໃນຄວາມສາມາດ ຄວາມພະຍາຍາມຂອງການປະພຶດປະຕິບັດ ພະສຳມາສຳພຸດທະເຈົ້າປະຕິບັດມາຫຼາຍ ໄດ້ເກີດມາພົບພໍ້ຄຳສອນຂອງພະພຸດທະເຈົ້າ ຫຼືວ່າພົບພໍ້ສາສະໜານີ້ກະເປັນສິ່ງທີ່ຍາກເຫຼືອແສນພຸ້ນແຫຼະ ແລະ ໃນເມື່ອມາພົບພໍ້ແລ້ວ ກະຊ່າງຊິຟັງເຂົ້າໃຈ ກະຊ່າງຊິນ້ອມເອົາທຳນັ້ນໄປປະພຶດປະຕິບັດ ມັນກະຍາກອີກ. ໃນເວລາເຮົາຫາທຳມະໄດ້ຫຼາຍສ່ຳໃດ ນີ້ມັນກະເປັນສິ່ງທີ່ເຮົາຕ້ອງວາງໃຫ້ເຮົາວ່າ ໂຕໂມທະນາ ເປັນຍອດປັດໄຈ 50 ພັນກີບ ມາແນ່ນອນ ງານໂຕນີ້ແມ່ນີ້ ສາທຸນຳເດີແມ່ ຂໍອຳນາດແຫ່ງບຸນກຸສົນທີ່ແມ່ໄດ້ສ້າງເປັນກຳລັງກັບໄປ ໃຫ້ຄອບຄົວເຮືອນຊານ ແລະ ແມ່ເອງຈົ່ງມີແຕ່ຄວາມ ໄກບ້ານໄກຂອງເດີນທາງມາທຳບຸນກັບອາຈານກໍເຊັ່ນດຽວກັນ ທາງໝ່ອງຈອດໝ່ອງນີ້ເຮົາກະຕຽມນ້ຳບານໃຫ້ທາງຄູອາຈານເພິ່ນເດີເນາະ ມີນ້ຳບານ ນ້ຳສົ້ມນ້ຳບານກະຕຽມເຄນເພິ່ນ ແລ້ວກະຢ່າລືມມາກິນນຳກັນ ຕອນນີ້ກໍແມ່ຄູອາຈານຮອດສະຖານທີ່ແລ້ວເນາະ ໄປລົງໂຕຢູ່ທີ່ວັດໂພນສະຫວັນ ນະຄອນປາກເຊ ເປັນມື້ທີ່ພໍ່ແມ່ຄູອາຈານໄດ້ເຂົ້າຮ່ວມກັນ. ເອົາມົນເລີຍເຂົາໜ້ອຍ ມົນເຂົ້າໃນເລີຍເຂົາໜ້ອຍ. ສະແດງຄວາມບໍລິສຸດສັດຊື່ຕໍ່ກັນເດີ ຖືຂັນແຜ່ພາຍກັນວິຊາທຳ ຄູບາອາຈານເຮົາກໍໄດ້ເປັນໂມ ກໍຈະໄດ້ ໂດຍອາຈານວີລະພົງ ລັດຕະຫຼວງ ເປັນການເບິ່ງ ເປັນການສອນ ແລະ ການຟັງທຳ ເປັນແຕ່ທຳ ແຕ່ທຳ ແຕ່ທຳ ຍາວະນິບພານະໂຕ ມະມັງ ລັກຂັນຕຸ ສັບພະຍາສັດສະໂຕ ພະເວ ພະເວ ອຸຈຸຈິດຕັງ ສັນຕິປັນຍາ ພັນຕຸໂນ ກັງ ສັງຄະຕຸນຈາ ວິເຍສຸເມ ພຸດທານິ ນາມະໂລ ນາໂທ ທຳໂມ ປັດເຈກະພຸດໂທ ຈະ ສັງໂຄ ນາໂທ ຕະໂລ ມະມັງ ເກສຸ ທຳມາ ຕອນມາຫັ້ນແດດແສບຕາ. ທ່ານເຈົ້າພາບ ຄະນະດື່ມ ພວກປະເທດເປັນການກິນຮອດ 50 ແຫ່ງປີ ແລະ ນ້ຳເຕົ້າຫູ້ ຂອງກິນຂອງທານທຸກຢ່າງ ຕັ້ງແຕ່ເຊົ້າຈົນມາຮອດຕອນຄ່ຳ ໃຫ້ຍາດໂຍມ ພໍ່ແມ່ ພໍ່ເຖົ້າແມ່ເຖົ້າບ້ານ ໃກ້ຊິດມິດໃກ້ຄຽງ ທີ່ໄດ້ມາຮ່ວມຟັງ ມາຮ່ວມບຸນ ກະຂໍອະນຸໂມທະນາ ຂໍໃຫ້ໄດ້ບຸນກຸສົນ ຢູ່ດີມີແຮງ ໝັ້ນຍືນ ແຂງແຮງ ແຂງແຮງ ໝັ້ນຍືນ ມີໂຊກມີໄຊ ຮະ ຫຼາກຫຼາຍ ຂໍໃຫ້ມີໂຊກ ມີສຸຂະພາບ ຫາຍບໍ່? ໂອ້ ຫາຍບໍ່? ເປັນບຸນເປັນກຸ ຮ້ອນຢູ່ ຮ້ອນ. ໂອ້ຍ ສະຫວ່າງ ເດີນທາງຮັກສາ ທຳມັງຮັກສາ ສັງຄັງຮັກສາ ຂໍຄຸນພະລັດຕະນະໄຕ ຈົ່ງໄປປົກປ້ອງຄຸ້ມຄອງ ໃຫ້ຕະຫຼອດປອດໄພ ໄປສູ່ມື້ນອນ ໃຫ້ຊີວິດການງານຄອບຄົວ ມີແຕ່ຄວາມສຸກ ຄວາມຈະເລີນ ບໍ່ເຈັບແຂ້ງເຈັບຂາ ຂໍໃຫ້ຊ່ວງໃຫ້ເຊົາກິນຢານຳແຫຼະ ຂໍໃຫ້ມີຄວາມສຸກ ເບິດທຸກຄົນເດີ ສາທຸ ສາທຸ ສາທຸ.